ພວກເຈົ້າມາເບິ່ງຄອມເມັນນີ້ພີ່ນ້ອງ. ຂ້ອຍກໍບໍ່ໄດ້ໄປເຮັດຫຍັງໃຫ້ໃຜ, ຂ້ອຍກໍຢູ່ສະໄຕຂອງຂ້ອຍ. ມື້ນີ້ກໍມາຖາງສວນມັນຕົ້ນຈົນຈິແລ້ວໝົດແລ້ວ, ເມື່ອຍບໍ່ເມື່ອຍ? ມານັ່ງພັກຜ່ອນ, ເບິ່ງໄປເບິ່ງມາ ເຫັນຜູ້ນີ້ຄອມເມັນມາວ່າ ບັກຂ້າ ບັກລາວເທິງ ບັກບໍ່ເຕັມ, ເວົ້າຄວາມດູຖູກຊົນເຜົ່າລາວເທິງວ່າຊີ້ຊະເນາະ. ຄັນເປັນລາວເທິງແລ້ວມັນເປັນຫຍັງ? ຂ້ອຍຖາມເຈົ້າແດ່ດູເນາະ. ມັນໄປໜັກອັນໃດສ່ວນເຈົ້າເນາະ? ໄປຍາດພາເຂົ້າພານ້ຳ ພາແລ້ງພາງ່າຍ, ໄປກຸມຊີ້ເມຍເຈົ້າຫວານະ, ໄປຂົ່ມຂືນລູກສາວເຈົ້າຫວາ, ໄປຊີ້ງົວຊີ້ຄວາຍເຈົ້າບໍ? ໄປຂໍເລືອດຂໍເກືອ, ໄປຂໍເຂົ້າຂໍນ້ຳ, ໄປຂໍກິນຂໍຢູ່, ໄປໜັກຫົວເຈົ້າ, ໄປເຕັງຢູ່ເຈົ້າຫວາ? ຫຼືວ່າຂ້ອຍຍ່າງບັນໄດ ຂ້ອຍລະຢຽບໜ້າຢຽບຕາເຈົ້າໄປອະເນາະ? ຂ້ອຍກໍຢູ່ສວນຂ້ອຍ, ເຈົ້າກໍຢູ່ສວນເຈົ້າ. ຂ້ອຍກໍບໍ່ໄດ້ໄປເຮັດຫຍັງໃຫ້ໃຜ. ລາວເທິງກໍຢູ່ສະໄຕລາວເທິງ, ຫາກິນດ້ວຍທຳມະຊາດ, ຫາກິນດ້ວຍສຸຈະລິດ. ບໍ່ຄິດວ່າຈະເວົ້າໃຫ້ຄົນອື່ນ, ບໍ່ຄິດວ່າຈະໄປດູຖູກໃຜ, ບໍ່ຄິດວ່າຈະໄປຂີ້ລັກມັກຈົກຜູ້ໃດ, ບໍ່ໄດ້ຄິດວ່າຈະຕັດສາຍກຸມບຸມຮີເມຍຜູ້ໃດ. ຢາກຊີ້ກໍຊີ້ເມຍໂຕເອງ, ຢາກກິນກໍກິນເຂົ້ານຳໂຕເອງ, ຢາກນອນນອນເຮືອນໂຕເອງ, ນອນບ່ອນນອນໂຕເອງ. ບໍ່ໄດ້ໄປຂໍເຂົ້າຂໍນ້ຳ, ບໍ່ໄດ້ໄປຂໍກິນຂໍຢູ່, ບໍ່ໄດ້ໄປຢືມເງິນຢືມຄຳນຳເຈົ້າຈັກເທື່ອ. ບໍ່ໄດ້ໄປໜັກຫົວໜັກເກົ້າເຈົ້າ, ບໍ່ໄດ້ກິນເຂົ້າຈັກຄຳນຳເຈົ້າ. ແລ້ວມັນເປັນຫຍັງ? ມັນໜັກບ່ອນໃດເນາະ? ຂ້ອຍກໍຄົນຄືດຽວ, ມີຫູມີຕາ ມີແຂ້ວ ມີສົບ ມີປາກເນາະ, ມີຄິ້ວ ມີຄາງ ມີຫົວ ມີຫູ ມີໝວກ ມີໂສ້ງ ມີເສື້ອ ມີຕີນ ມີມື ມີໂຄຍ ມີຫຳ ມີຂີ້ ມີຍ່ຽວ. ຄວາມເວົ້າພາສາເຮົາອັນດຽວກັນ, ກິນເຂົ້າຄືດຽວ. ແມ່ນເຈົ້າກິນຂີ້ຫວາ ຫຼືວ່າຂ້ອຍກິນເຂົ້າ? ແລ້ວເຈົ້າຍ່າງ ຫຼືວ່າເຈົ້າບິນເອົາ? ເຈົ້າຢູ່ຂີ້ດິນ ຫຼືວ່າເຈົ້າຢູ່ອາກາດ? ຂ້ອຍຖາມ. ແລ້ວລາວເທິງແລ້ວມັນເປັນຫຍັງ? ລາວເທິງບໍ່ແມ່ນຄົນນະ? ລາວເທິງມັນກໍແມ່ນຄົນເນາະ. ຊົນເຜົ່າໃດກໍແມ່ນຄົນຄືກັນ ທົ່ວໂລກນີ້ເນາະ, ຢູ່ກອງລຸ່ມຟ້ານີ້. ຄັນຮູ້ພາສາປາກຄືເຮົາແລ້ວແມ່ນເປັນຄົນກິນເຂົ້າໝົດເນາະ. ຄັນກິນຂີ້ມີແຕ່ໂຕໝາເນາະ. ແລ້ວມັກເວົ້າໃຫ້ຄົນອື່ນກໍມີແຕ່ໂຕໝາເນາະ. ເຫັນຜູ້ໃດເຫົ່າຜູ້ນັ້ນໂຕໝາ, ມັນຢູ່ຫຍັງ ມັນກິນຂີ້ເດ້ເນາະ. ຄັນແມ່ນຜູ້ຄົນເຮົານີ້ ສ່ວນຫຼາຍກໍຊິບໍ່ເວົ້າໃຫ້ຄົນອື່ນໄດ໋ເນາະ. ລາວເທິງກໍແມ່ນຄົນເນາະ. ທຸກມື້ນີ້ຂ້ອຍຊິຖາມເຈົ້າເນາະ, ສົມມຸດວ່າເຈົ້າຢູ່ເຮືອນຫຼັງດຽວ ແລ້ວໄຟໄໝ້ເຮືອນເຈົ້າ, ເຈົ້າໄປຊອກເອົາແຕ່ຄົນຊົນເຜົ່າລາວບໍ ຊົນຄົນເຜົ່າໃດທີ່ເຈົ້າມັກຫັ້ນເນາະ. ອັນນີ້ກໍບໍ່ໄດ້ເວົ້າກວມລວມຊົນເຜົ່າລາວເຮົາເດີເນາະ, ແຕ່ລາວໝົດນະ ທຸກຄົນນີ້ ຕ່າງແຕ່ເຜົ່າເນາະ. ເຈົ້າຈະບໍ່ຫາຄົນລາວເທິງໄປຊ່ອຍເຈົ້າມອດໄຟໄໝ້ເຮືອນເຈົ້າຫວາເນາະ? ທຸກໆມື້ນີ້ ຢູ່ໂຮງຈັກໂຮງງານ ຫ້ອງລາວຫ້ອງການ ພະນັກງານ ທະຫານ ຕຳຫຼວດ ແພດ ໝໍ ປກສ ທຸກພາກສ່ວນ ຄູອາຈານ ໝົດທຸກຄົນ ເຈົ້າໄປເບິ່ງແມ. ກໍແມ່ນຄົນລາວເທິງແດ່ ຄົນລາວແດ່ ຄົນລາວສູງແດ່ ມົ້ງເຮົາແດ່ເນາະ ສັບສົນປົນເລກັນ. ແມ່ນຜູ້ໃດຈະໄປເລືອກເອົາແຕ່ຄົນລາວ ເລືອກເອົາແຕ່ຄົນມົ້ງ ເລືອກເອົາແຕ່ຄົນລາວເທິງ? ເຈົ້າຫັນຄຳເວົ້າຄຳນີ້ນີ້ເນາະ ອັນດູຖູກແບບນີ້ນີ້ ເປັນຕາຢຽບຢ່າມ ດູຖູກຈຳແນກແຊກແຊງຊົນຊາດຊົນເຜົ່າ ແບ່ງພັກແບ່ງພວກໃຫ້ແຕກແຍກ ໃຫ້ຜິດໃຫ້ຖຽງກັນ. ຄົນເຜົ່າລາວເທິງກະຄົນລາວກິນເຂົ້າ, ຄົນລາວກະຄົນກິນເຂົ້າ, ຄົນເຜົ່າມົ້ງລາວສູງເຮົາກະຄົນກິນເຂົ້າ, ຢູ່ກອງລຸ່ມຟ້ານີ້ກິນເຂົ້າໝົດ. ແຕ່ຄວາມເວົ້າຂອງເຈົ້ານີ້ແມ່ນກິນຂີ້ຢ່າງດຽວ ບໍ່ກິນເຂົ້າເນາະ. ຄຳເວົ້າຂອງເຈົ້າບໍ່ເຂົ້າສັງຄົມ ແລ້ວກໍບໍ່ເຂົ້າໃນຊົນເຜົ່າໃດ. ອັນຄົນຄືເຈົ້າ ຕາຍກໍຕາຍຜູ້ດຽວ, ບໍ່ມີຜູ້ໃດເຜົາ, ບໍ່ມີຜູ້ໃດຈູດ, ບໍ່ມີຜູ້ໃດຝັງ. ອັນຄົນປະເພດນີ້ ມັກດູຖູກ ມັກດູໝິ່ນ ນິນທາຄົນອື່ນ, ຄິດວ່າໂຕເອງໄປໄດ້ດີແລ້ວ ໂຕງົວລືມຕີນເນີ. ຂ້ອຍຊິເວົ້າ ເນ່ ຂ້ອຍກັບຜູ້ຄົນນີ້ ເຫັນບໍ່ ຄົນລາວເທິງເນ່ ເນ່ ເຈົ້າເຫັນແລ້ວລາວເທິງ ທຸກໆຄົນສັ່ງຢານຳຂ້ອຍ. ເຈົ້າຄິດວ່າແມ່ນແຕ່ຄົນລາວເທິງອະສັ່ງ? ມີຄົນມົ້ງ ມີຄົນລາວ ມີຄົນລາວເທິງ ເຜົ່າໃຫຍ່ສາມຊົນເຜົ່າ. ເຜົ່າຊົນນີ້ມີ 68 ຊົນເຜົ່າ. ເຈົ້າຮູ້ບໍ່ ຢູ່ປະເທດລາວເຮົາມີຈັກລ້ານຊັບພະຍາກອນຄົນເຮົາເນາະ? ສັ່ງຢານຳຂ້ອຍໝົດທຸກຄົນ, ໃຜເອົາໄປກິນກໍດີໝົດ. ຢາຂ້ອຍຮັກສາໄດ້ 100% ມາດຕະຖານ. ຂ້ອຍຊິຕົວະ ຊິແບ້ວ ຊິຍົວະເອົາເງິນໃຜລະ? ໃຜຈະໄປປາກຄືເຈົ້າເນາະ? ຄົນລາວຂ້ອຍກໍສົ່ງ, ຄົນລາວສູງຂ້ອຍກໍຝາກ, ຄົນລາວເທິງຂ້ອຍກໍຝາກ. ຜູ້ໃດທັກມາຂ້ອຍຝາກໃຫ້ຜູ້ນັ້ນ. ແນ່ ກໍແນວນີ້ລະບໍ? ໃຜຊິຖ້າແຕ່ແນວເຈົ້າຫັ້ນ ເວົ້າໃຫ້ຊົນເຜົ່ານັ້ນ ເວົ້າໃຫ້ຊົນເຜົ່ານີ້. ອັນນີ້ແຫຼະ ຄົນບໍ່ມີທິດສະດີຄວາມຮູ້ການເມືອງ, ຄົນບໍ່ສະຫຼາດ, ຄົນໂງ່, ຄົນຈ່າ, ຄົນບໍ່ມີຫົວຄິດປະດິດສ້າງ, ຄົນບໍ່ມີທາງອອກ, ຄົນບໍ່ມີທາງໄປ, ຄົນຂາດການສຶກສາ, ພໍ່ແມ່ບໍ່ໄດ້ສັ່ງສອນ, ຄົນບໍ່ໄດ້ນຳຮ່ຳຮຽນ, ໜັງສືໂຕໜຶ່ງໂຕກໍບໍ່ຕິດໜ້າຜາກ. ຂ້ອຍເບິ່ງຄົນຄືເຈົ້າຫັ້ນ ເວົ້າສ່ຳນີ້ກໍພໍແລ້ວ, ສະໃຈແລ້ວມື້ນີ້. ເມືອ ຢ່າໄປມົວ ບໍ່ສົນຄົນແນວນີ້.